ວ່າປາຂຶ້ນ ໂດຍສະເພາະແມ່ນຍາມເດືອນ 2 ເດືອນ 3 ເດືອນ 3 ເດືອນ 4 ບໍ ປາຂຶ້ນ. ໂອ້ ກຳລັງ ຈຸດນີ້ເປັນຈຸດຄັນໄດເນາະ ເຮັດຄັນໄດ ປາດນ້ຳບໍ ມີພະເຈົ້າຢູ່ໃນນີ້ ກອງຕົ້ນໄມ້ຫັ້ນເດ້. ສາທຸ ສາທຸ ທຸກຄົນກໍໄດ້ ສະບາຍດີ ຍິນດີຕ້ອນຮັບເຂົ້າສູ່ຊ່ອງວິຖີລາວທົ່ວໄປ. ມື້ນີ້ຄ້າຍຄ່ຳຍາມແລງ ຈະນຳພາຜູ້ຊົມໄປຮັບຊົມບັນຍາກາດແຄມຂອງຢູ່ທີ່ພີ້ ຜູ້ຊົມ ຍາມຝົນກະມາເບິ່ງນ້ຳຂອງຂຶ້ນຢູ່ທີ່ທາງພະທາດສີໂຄດຕະບອງ ເມືອງທ່າແຂກ ແຂວງຄຳມ່ວນ. ຕອນນີ້ຂ້າພະເຈົ້າຢືນຢູ່ແຄມນ້ຳຂອງ ມາເບິ່ງນ້ຳຂອງ ລະດັບນ້ຳຂອງຂຶ້ນ. ມື້ນີ້ເປັນວັນທີ 2 ເດືອນ 8 ປີ 2026 ໄປ ລົງໄປລຸ່ມພຸ້ນວ່າຈະເປັນແບບໃດ. ກ່ອນຈະໄປຕິດຕາມຮັບຊົມ ກໍຂໍຝາກກົດໄລ ກົດຕິດຕາມ ກົດກະດິ່ງແຈ້ງເຕືອນໃນຊ່ອງຢູທູບວິຖີລາວທົ່ວໄປເດີ ເພື່ອຈະໄດ້ຮັບວິດີໂອໃໝ່ໆ ມາໃຫ້ຜູ້ຊົມໄດ້ຮັບຊົມໃນຕອນຕໍ່ໄປ. ນີ້ໄປ ລົງໄປລຸ່ມ. ຝົນຕົກປົກເປັກປົກເປັກວ່າ ບໍ່ທັນໄດ້ຊ້ຳເລີຍເນາະ. ລົງໄປລຸ່ມ. ໂອ້ ຈຸດເພິ່ນເຮັດຄັນໄດລົງ ແຕ່ວ່ານ້ຳນີ້ຍັງບໍ່ທັນຂຶ້ນມາຮອດພາກເທິງຊ້ຳເລີຍ. ບໍ່ຂຶ້ນຮອດພາກເທິງຊ້ຳ ກະຖືວ່າຮອດມື້ອອກພັນສານີ້ ມາລອຍກະທົງນີ້ ຂຶ້ນລົງໄດ້ສະບາຍ ເປັນຄັນໄດແບບຊີ້. ກະຈະມີຜູ້ຄົນມາລອຍກະທົງຢູ່ຈຸດນີ້. ຖ້ານ້ຳຂຶ້ນແທ້ຈຸດນີ້ນີ້ຈະຖ້ວມເດ້ຜູ້ຊົມເອີຍ. ຈຸດທີ່ເຫັນຢູ່ນະເປັນແທ່ນທຳອິດຢູ່ໃນນີ້ ແຄມນີ້ ນ້ຳຈະຖ້ວມຈົນຮອດພຸ້ນແຫຼະນີ້ ເບື້ອງນັ້ນພຸ້ນ ເກືອບລະດັບ 2 ແມັດ. ອັນນີ້ຖືວ່ານ້ຳບໍ່ທັນຂຶ້ນສູງຊື່ໆ ກະຖືວ່າຖ້າຝົນຕົກຫຼາຍກະຊິຂຶ້ນຫຼາຍ. ອັນນີ້ຝົນບໍ່ຕົກເດ້ ຝົນຕົກບໍ່ຫຼາຍປານໃດໃນປີ 2026. ໃນຟາກເບື້ອງກົງກັນຂ້າມຫັ້ນກໍເປັນນະຄອນພະນົມ ແຂວງນະຄອນພະນົມ ປະເທດເພື່ອນບ້ານພຸ້ນ ເຫັນບໍ່ ຢູ່ຝັ່ງເບື້ອງກົງກັນຂ້າມ. ກະຖືວ່າຈຸດນີ້ນີ້ກໍມີໃນຊ່ວງບໍລິເວນນີ້ 100 ແມັດ ແລ້ວມັນເລິກເຂົ້າໄປທາງໜ້ານ້ຳນີ້ 50 ແມັດ ແມ່ນເພິ່ນຫ້າມຫາປາ ໂດຍສະເພາະແມ່ນເບື້ອງທາງຂອບເຂດທີ່ມີເບື້ອງໜ້າ ເບື້ອງທາງຫຼັງພະທາດເມືອງເກົ່ານີ້ແຫຼະ ເພິ່ນຫ້າມຫາປາ ເພິ່ນເລີຍວ່າສະຫງວນໄວ້. ໄປ ລົງໄປລຸ່ມພຸ້ນເດີບາດນີ້. ເປັນຫຍັງລູກ? ຢູ່ແຄມນ້ຳເປັນແບບຊີ້ແຫຼະ ກະຖືວ່າຢູ່ໃນໂຊນເບື້ອງລຸ່ມຫັ້ນກໍຈະເຫັນຈຸດໜຶ່ງທີ່ວ່າເປັນຕູບ ເປັນຕູບ ເປັນເຮືອ ຢູ່ຫັ້ນກໍເປັນເຮືອຫາປາຂອງພໍ່ແມ່ປະຊາຊົນທີ່ຫາປາຢູ່ໃນນ້ຳຂອງນີ້. ເຂດນີ້ແມ່ນຂຶ້ນກັບບ້ານມ່ວງສຸມທີ່ເມືອງທ່າແຂກ ແຂວງຄຳມ່ວນ. ລົງໄປລຸ່ມພຸ້ນກໍຈະໄປຮອດບ້ານທ່າງາມພຸ້ນແຫຼະ ລົງຈະຮອດເມືອງໜອງບົກ. ໂອ້ ໂອ້ ໝາກໂມ ແມ່ນບໍ່? ໝາກໂມ ໝາກໂມ. ໂທ້ ເປັນຫຼາຍເດ້ນີ້. ໜຶ່ງ ສອງ ສາມ ເປັນບັກຫຼາຍໆໂລດເດ້ ໝາກໂມອອກມາ. ມັນບໍ່ແມ່ນໝາກອີ່ຫຍັງວະ ບໍ່ແມ່ນໝາກໂມ ໝາກໂມນ້ອຍບໍ? ປຸ້ນເຕັມເລີຍ. ໝາກອີ່ຫຍັງວະ? ໝາກໂມຕິພໍ່. ຮະ? ໝາກຫຍັງວະ? ໝາກໃຜ ຄືໝາກໂມເນາະ ໝາກໂມນ້ອຍນະ. ເອົາ ໃຜຮູ້ກໍສະແດງຄວາມຄິດເຫັນມາ. ບໍ່ແມ່ນ. ຈຸດນີ້ກໍຈະເປັນເຮືອຫາປາ ສັງເກດນີ້ ເປັນເຮືອຫາປາຂອງປະຊາຊົນທີ່ວ່າໃສ່ເບັດໃສ່ມອງຢູ່ນີ້. ຂອບເຂດນີ້ໄປກໍສາມາດຫາປາໄດ້. ຈຸດເພິ່ນຫ້າມນີ້ແມ່ນຂອບເຂດນີ້ໄປນີ້ ເລີ່ມຈາກນີ້ໄປ ນີ້ໄປພຸ້ນ ຮອດເທິງພຸ້ນ 100 ແມັດ ແລ້ວກໍເລິກເຂົ້າໄປໃນເບື້ອງນ່ານນ້ຳ 50 ແມັດ ຫ້າມຫາປາ. ໄປ ຂຶ້ນໄປ ໄປທາງນີ້ເດ້ນີ້ ຍ່າງໄປນີ້ກໍໄດ້ຄືກັນນີ້. ໂອ້ ເປັນຕູບເປັນຈຸດ ເປັນບ່ອນຫາປາ. ໄປ ຂຶ້ນໄປ ໄປເທິງ ໄປເທິງ. ປີນຂຶ້ນເລີຍເນາະ. ປີນຂຶ້ນແລ້ວແຫຼະ ຄ່ອຍມາເດີ ຢ້ານພະລານລູກ. ຝົນກໍຕົກປົກເປັກປົກເປັກຕອນນີ້ ທີ່ເຊົາກໍບໍ່ເຊົາ ຄືວ່າລະຍາມຝົນເນາະ ຜູ້ຊົມ ຍາມຝົນເດ້ ກໍໄດ້ຝົນຕົກລະນີ້ເດ້. ຂຶ້ນມາເບິ່ງເທິງ ຖ້າຝົນບໍ່ຕົກແດດອອກນີ້ກໍຖືວ່າມາຮັບຊົມ ມາຍ່າງ ມາອອກກຳລັງກາຍເຂດນີ້ໄດ້ນີ້. ໂອ້ ສວຍງາມ. ພຸ້ນ ມີເຮືອຫຼາຍລຳຈອດທຽບຝັ່ງຢູ່ໃນຈຸດນີ້. ເປັນເຮືອຫາປາ. ຮະ? ເຂົາບໍ່ຢາກປີນເຂົາບໍ? ປີນໄດ້ຕະຫຼອດ. ຄືເປັນບໍ່ຢູ່ບ່ອນນອນພ້ອມນັ້ນ ເພິ່ນນອນຫາປາ. ຖ້າວ່າປາຂຶ້ນ ໂດຍສະເພາະແມ່ນຍາມເດືອນ 2 ເດືອນ 3 ເດືອນ 3 ເດືອນ 4 ບໍ ປາຂຶ້ນຫັ້ນນະ ເພິ່ນແກ່ປາແກ່ມອງ. ເປັນອີກໜຶ່ງບ່ອນທີ່ວ່າຜ່ານມາເຄີຍມີຊື່ສຽງໂດ່ງດັງ ແລະ ເພິ່ນຫາປາແກ່ປາໄດ້ຫຼາຍຢູ່ຈຸດນີ້. ໄປ ຍ່າງລົງໄປລຸ່ມ. ຈຸດນີ້ກໍຈະເປັນວັດ ວັດພະທາດເມືອງເກົ່ານັ້ນເອງ. ກໍຂໍຂອບໃຈທາງ FC ພາຍໃນຕ່າງປະເທດທີ່ຊ່ວຍເຊຍສະໜັບສະໜູນຊ່ອງວິຖີລາວທົ່ວໄປ ກໍຈະ ໂອ້ ຖືວ່າສຳເລັດຫຼາຍເລີຍເດ້ ໂຕກັນເຈື່ອນນີ້ ປ້ອງກັນເຈື່ອນນີ້ແລ້ວລະ ເຫຼືອແຕ່ເຮັດບ່ອນຈຸດທາງຍ່າງ ທາງຍ່າງທາງ ໄປ ໄປ ລົງໄປອີກ ພຸ້ນແຫຼະ ປີນໄປເລີຍ ປີນໄປໂລດເລີຍ ຈົນໄປບໍ່ໄດ້ເລີຍ ລົງໄປລຸ່ມພຸ້ນ ອາດຈະໄປບໍ່ໄດ້ເນາະ ໄປບໍ່ໄດ້ ຈະໂຄ້ງກັບ. ກະອີກໜຶ່ງ ອັນນ່າ ບັນຍາກາດນີ້ ກະຖືວ່າເຮົາມາເລາະມາທ່ຽວມາຊົມ ໄດ້ຊົມວິວນ້ຳຂອງ ແຕ່ວ່ານ້ຳຂອງກໍບໍ່ທັນຂຶ້ນ ໄປບໍ່ໄດ້ລະ ຫຼົ່ມບໍ ໄປບໍ່ໄດ້ອີ່ຫຼີ ບໍ່ໄດ້ກໍບໍ່ໄປ ໄປບໍ່ໃສ່ຊ້ຳ ຈອດນີ້ແຫຼະ ບໍ່ໄດ້ກໍໄດ້ ໄປ ໄປຍັງບໍ່ໃສ່ເລີຍ ຍ່າງ ຍ່າງແຫຼະ ໄປ ຍ່າງໄປ ໄປບໍ່ໄດ້ກໍຍ່າງໄປ. ນີ້ ຈຸດນີ້ກໍເພິ່ນເທຂອບນີ້ສຳເລັດເສັດສິ້ນ ຕໍ່ໄປເພິ່ນກໍຈະໃສ່ເປັນຮາວພະນັກບໍ ຫຼືວ່າເປັນແບບໃດ ເປັນຮົ້ວ ກໍຕິດຕາມຕອນຕໍ່ໄປຜູ້ຊົມ. ກໍຖືວ່າຢູ່ໃນຊ່ວງເພິ່ນກຳລັງກໍ່ສ້າງໃນໂຄງການກໍ່ສ້າງປ້ອງກັນຕາຝັ່ງເຈື່ອນຢູ່ໃນແຂວງຄຳມ່ວນນີ້. ໂອ້ຍ ລະວັງນະ ໄປ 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 ລະວັງ ເບິ່ງເດີ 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 ຍ່າງເລາະໄປພຸ້ນ ລົງໄປລຸ່ມພຸ້ນກ່ອນ. ຢູ່ທາງເບື້ອງຊ້າຍນີ້ກໍຈະເປັນວັດ ເປັນວັດນະ ວັດ ວັດ. ໂອ້ຍ ຝົນກໍຕົກຜູ້ຊົມ ຝົນປົກເປັກປົກເປັກລົງ ຝົນປົກເປັກປົກເປັກລົງບັດນີ້. ຖ້າວ່າຝົນບໍ່ຕົກນີ້ ແດດອອກ ຖືວ່າເປັນພາບທີ່ສວຍງາມໃນຍາມແລງ. ຢູ່ນະຄອນນີ້ຕົກແຮງ ຢູ່ຝັ່ງປະເທດເພື່ອນບ້ານກໍຕົກ. ໂອ້ ຕົກແຮງບໍ່ທາງນັ້ນເນາະ ຕົກແຮງຢູ່ ກໍຊິແຮງເຕີບ. ໄປ ໄປເລື້ອຍໆ. ຄືບໍ່ຢາກລົງລຸ່ມປະ? ຫື? ໄປລຸ່ມກໍໄດ້ ໄປທາງນີ້ ລະວັງເອົາ. ເດ້ ໃນຈຸດທາງເບື້ອງໜ້າຫັ້ນກໍຍັງມີຜູ້ຄົນ ເຂົາເຈົ້າເຮັດຫຍັງກໍ່ສ້າງ ໂອ້ ກຳລັງກໍ່ສ້າງທາງ ຂັ້ນໄດຂຶ້ນຂັ້ນໄດລົງ ຜູ້ຊົມ ກໍຖືວ່າຢູ່ໃນຊ່ວງກໍ່ສ້າງຫັ້ນແຫຼະ. ພາຍຫຼັງສຳເລັດແລ້ວນີ້ ກໍຈະເປັນອີກໜຶ່ງເສັ້ນທາງທີ່ລຽບແຄມນ້ຳຂອງນີ້ແຫຼະນີ້ ເພາະວ່າເພິ່ນເຮັດເປັນທາງລຽບແຄມນ້ຳຂອງພ້ອມ ເພື່ອຈະເປັນການລະບາຍລົດຕື່ມ ອາດຈະໃນ ໂດຍສະເພາະແມ່ນຊ່ວງບຸນນະມັດສະການພະທາດສີໂຄດຕະບອງນີ້ ກໍລົດຫຼາຍໆເດ້. ເອົາ ມັນຄືບໍ່ເຊົາຝົນນີ້ ຕົກຂຶ້ນ ຕົກຂຶ້ນຕົວນີ້ ແຮງຂຶ້ນ ແຮງຂຶ້ນຢູ່. ໄປ ບໍ່ຖອຍ ໄປເລື້ອຍໆ ໄປຈົນຝົນເຊົາ. ກໍຖືວ່າເປັນຈຸດແຕ່ລະໝ່ອງແຕ່ລະບ່ອນເພິ່ນເດ້ ໂອ້ ເພິ່ນເຮັດເປັນບ່ອນລະບາຍນ້ຳເດ້ ເປັນບ່ອນລະບາຍນ້ຳ ນີ້ເປັນຈຸດນີ້ ເປັນລະບາຍນ້ຳ. ເປັນບ່ອນລະບາຍນ້ຳຂອງເພິ່ນຢູ່ນີ້. ໂອ້ ບ່ອນນ້ຳລົງຊິມີປານ້ອຍເຕັ້ນບໍ່ຈັກ. ເອົາກັບດັກມາຕັດໄວ້. ບໍ່ໄດ້ເບິ່ງເດີ ມີປານ້ອຍລະມາຈໍ່ຢູ່ຫັ້ນລະ. ຖ້າວ່ານ້ຳຕົກນີ້ສ່ວນຫຼາຍຈະມີປາມາຈໍ່ຢູ່. ເອົາກັບດັກມາຕັດໄວ້ແລ້ວເດ້ ຄືນ້ຳ ມັນເຕັມ. ໄປ ໄປ ເດີນທາງໄປເລື້ອຍໆ ເບິ່ງເດີລູກເດີ ຢ່າເຕະຊົນເຫຼັກເດີ. ໂອ້ຍ ເຈົ້ານີ້ລືມ ເກີດອີກເລີຍ. ຝົນຕົກ ຝົນຕົກ ປົກເປັກ ປົກເປັກ. ໄປອີກ ໄປອີກ ໃກ້ຊິຮອດລະ ຮອດ ເອົ້າ ມາ ມັນລຸຍນ້ຳມາເລີຍ ມັນຍ່າງມານຳ ມາເບິ່ງເພິ່ນ ໂອ້ ເພິ່ນກຳລັງຊິໄປໄຫຼມອງນະ ໄຫຼມອງ ກຳລັງຊິໄປໄຫຼມອງພຸ້ນ ຢູ່ລຸ່ມພຸ້ນ ໄຫຼມອງ. ນີ້ກຳລັງໄຫຼມອງຢູ່ຈຸດນີ້ ກະຊິແມ່ນຫາປາ. ໄປ ເດີນທາງຕໍ່ໄປບາດນີ້. ໂອ້ ຢູ່ນີ້ເພິ່ນກໍຍັງໄດ້ກຳລັງເຮັດຈຸດໜຶ່ງທີ່ວ່າເປັນບ່ອນລະບາຍນ້ຳ ອໍ ເປັນບ່ອນລະບາຍນ້ຳລົງອີກ. ຕ້ອງຂໍຂອບໃຈ FC ທັງພາຍໃນ ແລະ ຕ່າງປະເທດທີ່ຊ່ວຍເຊຍສະໜັບສະໜູນຊ່ອງຢູທູບວິຖີລາວທົ່ວໄປ ເພື່ອຈະໄດ້ຮັບວິດີໂອໃໝ່ໆມາໃຫ້ຜູ້ຊົມໄດ້ຮັບຊົມ. ໄປ ເລາະໄປເລື້ອຍໆ. ເຂດນີ້ເປັນບ້ານມ່ວງສຸມ ເຂດບ້ານມ່ວງສຸມ ເມືອງທ່າແຂກ ແຂວງຄຳມ່ວນ. ຝົນກໍຕົກພີ່ນ້ອງເອີຍ. ໂອ້ ກຳລັງ ຈຸດນີ້ເປັນຈຸດຄັນໄດເນາະ ເຮັດຄັນໄດ ປາດໜ້າຄັນໄດ ອໍ ໂອເຄ ປາດຄັນໄດລົງແຄມນ້ຳຂອງ. ກະຖືພາທ່ານຜູ້ຊົມມາເບິ່ງຈຸດເຂດນີ້ນີ້ ບ້ານມ່ວງສຸມ ທີ່ເພິ່ນໄດ້ເຮັດກັນເຈື່ອນມາຮອດສຸດຂອບເຂດ ໃກ້ໆກັບສາມແຍກຕອນໃຕ້ພະທາດສີໂຄດຕະບອງ. ນີ້ຄືເຫັນຢູ່ໃນນີ້ ໄປພຸ້ນຕື່ມກໍຖືວ່າຍັງບໍ່ທັນໄດ້ກໍ່ສ້າງ. ຝົນຕົກງຽບໆຢູ່. ນີ້ ຈຸດນີ້ກໍຖືວ່າ ຕໍ່ໄປພາຍຫຼັງກໍ່ສ້າງສຳເລັດແລ້ວນີ້ ຄົນກໍຊິມາທ່ຽວແທງແຄມຂອງນີ້ ທ່ານຜູ້ຊົມ. ກໍຖືວ່າເປັນອີກໜຶ່ງສະຖານທີ່ ໃນເມື່ອກ່ອນບໍ່ໄດ້ມີທາງມາທາງນີ້ ມາບໍ່ໄດ້ ກໍຖືວ່າມີແຕ່ຂີ່ເຮືອແລະແຄມນ້ຳຂອງ. ພາຍຫຼັງກໍ່ສ້າງນີ້ແລ້ວ ໂອ້ ຖືວ່າໂດຍລວມແມ່ນເພິ່ນສຳເລັດຫຼາຍແລ້ວ ໃນທີ່ວ່າປູຫີນກັນເຈື່ອນ ຍັງເຫຼືອພຽງແຕ່ເທຂອບ ເທຄານຍຶດເທິງ ແລ້ວກໍເຮັດເປັນທາງຍ່າງ ຫຼືວ່າທາງລົດແລ່ນສວນໄດ້ພຸ້ນແຫຼະ. ເບິ່ງໃນສະຖານທີ່ກວ້າງຂວາງປານນີ້ ໃນຈຸດທີ່ເຫັນຫັ້ນກໍຈະເປັນເຮືອ ເຮືອຫາປາຂອງພໍ່ແມ່ປະຊາຊົນ. ໃນເມື່ອກ່ອນນີ້ເຮືອຫາປານີ້ຢູ່ພຸ້ນ ຢູ່ດອນຊາຍລຸ່ມພຸ້ນ ພາຍຫຼັງທີ່ວ່ານ້ຳຖ້ວມດອນໃນຈຸດເບື້ອງນັ້ນ ແລ້ວກໍເພິ່ນກໍໄດ້ຍ້າຍຂຶ້ນມາເບື້ອງເທິງ ຄືເຫັນຢູ່ໃນນີ້. ຕອນນີ້ເພິ່ນເຮັດມາສຸດນີ້ກ່ອນ ຕໍ່ໄປເພິ່ນກໍຈະໄດ້ສືບຕໍ່ພຸ້ນແຫຼະ ລົງໄປລຸ່ມພຸ້ນອີກ ໃນໂຄງການກໍ່ສ້າງປ້ອງກັນຕາຝັ່ງເຈື່ອນ. ກໍອີກໜຶ່ງບັນຍາກາດໃນຍາມຄ້າຍຄ່ຳລົງແລງ ວັນທີ 2 ເດືອນ 8 2026 ທີ່ທີມງານຊ່ອງວິຖີລາວທົ່ວໄປກໍໄດ້ມີການອັບເດດເອົາພາບບັນຍາກາດໃນແຄມນ້ຳຂອງທີ່ເມືອງທ່າແຂກມາໃຫ້ຜູ້ຊົມໄດ້ຮັບຊົມໃນນີ້. ພຸ້ນ ໄປພຸ້ນກໍຈະເປັນບ່ອນສຸດໃນໂຊນເບື້ອງເທິງ ກໍຖືວ່າຍັງເຫັນມີຜູ້ຄົນກຳລັງປັບທາງຄັນໄດຂຶ້ນໃນຈຸດໂຊນເບື້ອງເທິງຫັ້ນ. ໄປ ບັດນີ້ກໍຈະໄດ້ໄປທາງເບື້ອງນີ້ບັດນີ້. ຝົນຕົກເດ້ທ່ານຜູ້ຊົມເອີຍ ຝົນຕົກປົກເປັກປົກເປັກ. ບັດນີ້ຈະເຂົ້າໄປເບິ່ງຈຸດໜຶ່ງ ແມ່ນຫຍັງຢູ່ໃນປ່າ ຄືຈະແມ່ນເປັນວັດເກົ່າ ນີ້ ຢູ່ໃນນີ້ ຈະເປັນວັດເກົ່າຢູ່ໃນນີ້ແຫຼະ ຢູ່ສາມແຍກຕອນໃຕ້ພະທາດສີໂຄດຕະບອງ. ຈະມີພະ ມີຕົ້ນໂພ ຕົ້ນໄຮ ຕົ້ນມ່ວງ ເປັນແບບຄືຊິແມ່ນວັດເກົ່າ. ຖ້າວ່າໃຜຮູ້ກໍສະແດງຄວາມຄິດເຫັນເດ້ ເພາະວ່າລົງມານີ້ກໍມາເຫັນຢູ່ນີ້ ແລ້ວກໍໄດ້ເອົາພາບບັນຍາກາດແບບຊີ້ມາໃຫ້ຜູ້ຊົມໄດ້ຮັບຊົມແບບຊີ້ແຫຼະ. ຝົນກໍຕົກ. ໄປເບິ່ງໃກ້ໆກ່ອນ ເປັນ ກໍຈະມີພະ ສັງເກດມີພະຢູ່ໃນ ນີ້ ຢູ່ໃນກອງຕົ້ນໄຮ ຕົ້ນໄຮ ຢູ່ກອງຕົ້ນໄຮ ຜູ້ຊົມ. ໄປເບິ່ງ ເລາະເບິ່ງອີກຈັກໜ້ອຍ. ກໍຢູ່ນີ້ເດີ ຢູ່ທາງນີ້ແຫຼະ ເພິ່ນກໍໄດ້ຮັກສາໄວ້ ຢູ່ທາງສາມແຍກຕອນໃຕ້ພະທາດສີໂຄດຕະບອງ ທີ່ ເຮົາມາແລ້ວຢູ່ແຄມທາງເລີຍຜູ້ຊົມ ກໍຖືວ່າຢູ່ແຄມທາງເລີຍ ແນມເຂົ້າມາກໍຈະມີປ່າ ຕົ້ນໝາກມ່ວງ ຕົ້ນໝາກມ່ວງ ຕົ້ນໄມ້ອ້ອມຮອບນີ້. ໃນຈຸດນັ້ນກໍຈະເປັນແບບສິມເກົ່າທີ່ເພິ່ນຍັງໄດ້ອະນຸລັກຮັກສາໄວ້ໃຫ້ຄົນລຸ້ນໃໝ່ເຫັນ ແລະ ເພິ່ນກໍໄດ້ເຮັດຮົ້ວອ້ອມ ເຮັດຮົ້ວອ້ອມໄວ້ນີ້ ໃນຈຸດນີ້ ເປັນສິມເກົ່ານີ້ ເປັນຂີ້ດິນຈີ່ກ້ອນໃຫຍ່ສະໄໝແຕ່ກີ້ພຸ້ນນະ ເພິ່ນກໍຍັງໄດ້ບູລະນະເຮັດຮົ້ວອ້ອມໄວ້ແບບຊີ້. ນີ້ຄືຈຸດທີ່ຢູ່ທາງເບື້ອງໜ້ານີ້ກໍຈະເປັນຫົວພະ ຫົວພະເຈົ້າທີ່ວ່າເພິ່ນກໍໄດ້ເຮັດ ແຕ່ງຂັນຫ້າທູບທຽນບູຊາ ທູບທຽນບູຊາຢູ່ໃນຈຸດນີ້. ນີ້ ສາທຸ ສາທຸ ຜູ້ຂ້າກໍໄດ້ເປັນບຸນຕາທີ່ໄດ້ພາ FC ມາເບິ່ງຢູ່ໃນນີ້ ຢູ່ນີ້ແຫຼະ ມາທາງພະທາດສີໂຄດຕະບອງເດີ ທີ່ໃຜຢາກມາເຫັນກໍມາຮັບຊົມເບິ່ງໄດ້ ມາກາບມາໄຫວ້ມາສັກກາລະບູຊາ ເຊິ່ງເປັນຄວາມເຊື່ອຂອງສ່ວນບຸກຄົນ ທີ່ເປັນຈຸດວັດເກົ່ານີ້ແຫຼະ ຈຸດນີ້. ໂອ້ຍ ເອົາມາ ມາ ຍຸງ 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 ຍຸງຫຼາຍ ຍຸງຫຼາຍ ຍຸງ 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 ເອົາມາ ເອົາມາ ຄືວ່າຍຸງຫຼາຍຜູ້ຊົມ ຍຸງຫຼາຍ ຍຸງຫຼາຍ. ນີ້ ຈຸດນີ້ສັງເກດເບິ່ງບໍ່ ຈະມີເປັນແບບ ອັນນ່າ ຂີ້ດິນຈີ່ກ້ອນໃຫຍ່ນະ ດິນຈີ່ກ້ອນໃຫຍ່ ກໍຖືວ່າຕ້ອງມີຜູ້ເຖົ້າຜູ້ແກ່ເພິ່ນ ຜູ້ຢູ່ນີ້ແຕ່ດົນນີ້ ອະທິບາຍໃຫ້ຮູ້ ຈັ່ງຊິຮູ້ວ່າແມ່ນ ຊິແມ່ນວັດເກົ່າຫັ້ນແຫຼະ. ເບິ່ງແລ້ວເພິ່ນຮູບຮ່າງລັກສະນະຊິເປັນວັດເກົ່າເລີຍ ຕາມຜູ້ຂ້າສັນນິຖານເບິ່ງນີ້ ກໍຖືວ່າບໍ່ໄດ້ຖາມເຖົ້າແກ່ນາໂຮມພາຍໃນບ້ານນີ້ດອກ ກໍມີແຕ່ວ່າ ຊ່ອງສະຫວັນບັນນາກໍ ຊ່ອງວິຖີລາວທົ່ວໄປກໍໄດ້ມາເອົາພາບບັນຍາກາດນີ້ມາຮັບຊົມນີ້. ກໍສະຖານທີ່ຢູ່ນີ້ແຫຼະ ສາມແຍກຕອນໃຕ້ພະທາດສີໂຄດຕະບອງເພິ່ນວ່າ. ນີ້ອອກໄປທາງເບື້ອງນີ້ກໍເປັນສາມແຍກ ງ່າຍໆ ກໍຈະມີທາງເຂົ້າຢູ່ໃນຈຸດນີ້ເລີຍ. ໄປຊື່ພຸ້ນກໍຈະໄປເຂົ້າໄປໃນເມືອງ ສ່ວນລ້ຽວຊ້າຍໄປນີ້ຈະເຂົ້າໄປ ອັນນ່າ ພະທາດສີໂຄດຕະບອງນີ້ ແລ້ວກໍສ່ວນໄປທາງເບື້ອງທາງນີ້ ລົງໄປລຸ່ມພຸ້ນກໍຈະໄປຊອດເມືອງໜອງບົກນີ້ ທີ່ອອກຈາກນີ້ໄປກໍ 32 ກິໂລແມັດ ຮອດເມືອງໜອງບົກ ໄປພຸ້ນ ກໍຖືວ່າຖະໜົນຫົນທາງກໍໄປມາໄດ້ສະດວກ ເປັນທາງຢາງ. ຖືວ່າຖະໜົນໂລ່ງໆແບບຊີ້ນີ້ ຮອດມື້ບຸນນີ້ຄົນເຕັມເດ້ຜູ້ຊົມເອີຍ ລົດຕິດຍາວໂລດແຫຼະແຖວນີ້ນະ. ໄປ ບັດນີ້ກັບໄປ ເດີນທາງໄປນີ້ ບໍ່ເຂົ້າມາກໍຈະມີ ນອກຈາກນັ້ນແລ້ວກໍຈະມີພະພຸດທະຮູບທີ່ເພິ່ນກໍຍັງປະໄວ້ຢູ່ໃນນີ້ ເພິ່ນກໍບໍ່ໄດ້ປະຕິສັງຂອນໄປຢູ່ຈຸດວັດ ຖືໃນຍຸກປັດຈຸບັນນີ້ ແຕ່ອາດຈະເພິ່ນບໍ່ເອົາໄປບໍ ຫຼືວ່າເອົາໄວ້ຢູ່ໃນນີ້ໃຫ້ເຮົາໄດ້ຮັບຊົມປະມານນີ້ ກໍບໍ່ຊາບຂໍ້ມູນນຳເພິ່ນ. ບໍ່ ມີພະເຈົ້າຢູ່ໃນນີ້ ກອງຕົ້ນໄມ້ຫັ້ນເດ້. ສາທຸ ສາທຸ ທຸກຄົນກໍໄດ້ເປັນບຸນຕາທີ່ໄດ້ມາເຫັນຢູ່ນີ້. ຖືວ່າຍັງມີສະຖານທີ່ທ່ອງທ່ຽວຫຼາຍທາງດ້ານວັດທະນະທຳ ຢູ່ໃນລາວນີ້ ບໍ່ວ່າພາກເໜືອ ພາກກາງ ພາກໃຕ້ ເກືອບທຸກແຂວງ ຜູ້ຊົມເອີຍ ກໍຖືວ່າມາຮັບຊົມຮັບເບິ່ງໄດ້ ຖືວ່າທ່ອງທ່ຽວໄດ້ນະ. ແລະບັນຍາກາດທາງເບື້ອງທາງຫຼັງນີ້ກໍເບື້ອງແຄມຂອງນີ້ແຫຼະນະ ກໍຖືວ່າໄດ້ບັນຍາກາດດີ. ກໍເປັນຈັ່ງໃດທ່ານຜູ້ຊົມ ມາຮອດນີ້ການນຳສະເໜີວິດີໂອຕອນນີ້ກໍຈະ